ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ອາຊຽນສະແດງໃຫ້ເຫັນບົດບາດເປັນໃຈກາງໃນການຊຸກຍູ້ການເຈລະຈາການຮ່ວມມືກັບມຽນມາ. ວັນທີ 12 ກໍລະກົດ ຢູ່ບາງກອກ ປະເທດໄທ ໄດ້ດຳເນີນການພົບປະບໍ່ເປັນທາງການ ລະຫວ່າງລັດຖະມົນຕີການຕ່າງປະເທດອາຊຽນ ກັບລັດຖະມົນຕີການຕ່າງປະເທດມຽນມາ ພາຍໃຕ້ການເປັນປະທານຂອງທ່ານນາງ ມາເຣຍ ເທເຣຊາ ລາຊາໂຣ ລັດຖະມົນຕີການຕ່າງປະເທດຟີລິບປິນ, ປະທານອາຊຽນປີ 2026. ທ່ານ ເລ ຮວງຈຸງ ກຳມະການກົມການເມືອງ ລັດຖະມົນຕີການຕ່າງປະເທດຫວຽດນາມ ໄດ້ນຳໜ້າຄະນະຜູ້ແທນຫວຽດນາມເຂົ້າຮ່ວມກອງປະຊຸມ. ນີ້ແມ່ນການພົບປະໂດຍກົງຄັ້ງທຳອິດທີ່ມີການເຂົ້າຮ່ວມຂອງລັດຖະມົນຕີການຕ່າງປະເທດອາຊຽນ, ພ້ອມທັງເປັນການພົບປະໂດຍກົງຂັ້ນສູງສຸດລະຫວ່າງອາຊຽນກັບອຳນາດການປົກຄອງມຽນມານັບແຕ່ປີ 2021 ສະແດງໃຫ້ເຫັນເຖິງຄວາມສາມັກຄີ ແລະ ບົດບາດເປັນໃຈກາງຂອງອາຊຽນ ໃນການຊຸກຍູ້ການເຈລະຈາການຮ່ວມມືກັບມຽນມາ ທີ່ມີການພົບປະບັນດາລັດຖະມົນຕີ ໄດ້ແບ່ງປັນຕີລາຄາກ່ຽວກັບສະພາບການ ແລະ ການແລກປ່ຽນກ່ຽວກັບມາດຕະການລະອຽດ ເພື່ອແນໃສ່ຍົກສູງປະສິດທິຜົນການສົມທົບ ແລະ ໜູນຊ່ວຍມຽນມາ ໃນໄລຍະຈະມາເຖິງຜ່ານການຜັນຂະຫຍາຍຢ່າງມີປະສິດທິຜົນ. ແທ້ຈິງເຫັນດີເຫັນພ້ອມຫ້າຈຸດ ແມ່ນຂອບເຂດກຳນົດທີ່ຕົ້ນຕໍຂອງອາຊຽນໃນການໜູນຊ່ວຍມຽນມາ. ບັນດາລັດຖະມົນຕີຢືນຢັນວ່າ ອາຊຽນຈະສືບຕໍ່ຮັກສາການເຈລະຈາກັບຜູ້ຕາງໜ້າອຳນາດການປົກຄອງມຽນມາ ແລະ ໜູນຊ່ວຍມຽນມາ ຊອກຫາມາດຕະການໄລຍະຍາວ ໂດຍມຽນມາເປັນເຈົ້າຂອງ ແລະ ຮຽກຮ້ອງເພື່ອເປົ້າໝາຍສັນຕິພາບ, ການປອງດອງຊາດ, ສະຖຽນລະພາບ, ຄວາມໝັ້ນຄົງ ແລະ ການພັດທະນາ, ຄວາມວັດທະນາຖາວອນຂອງປະຊາຊົນມຽນມາ ກໍຄືຂອງພາກພື້ນ. ການກ່າວຄຳເຫັນທີ່ການພົບປະ ທ່ານລັດຖະມົນຕີ ເຣ ຮວຍຈຸງ ໄດ້ຢືນຢັນວ່າ ຫວຽດນາມພ້ອມແລ້ວທີ່ຈະສົມທົບຢ່າງແໜ້ນແຟ້ນກັບປະທານອາຊຽນປີ 2026 ແລະ ບັນດາປະເທດສະມາຊິກ ໜູນຊ່ວຍມຽນມາໃນການຟື້ນຟູເສດຖະກິດ, ແກ້ໄຂບັນຫາສັງຄົມ ແລະ ປ້ອງກັນຕ້ານອາຊະຍາກຳຂ້າມຊາດ, ຊຸກຍູ້ການຮ່ວມມືສອງຝ່າຍ ແລະ ການຮ່ວມມືອະນຸພາກພື້ນເພື່ອສັນຕິພາບ, ສະຖຽນລະພາບ ແລະ ການພັດທະນາແບບຍືນຍົງຂອງມຽນມາ ແລະ ພາກພື້ນ, ປະກອບສ່ວນເຂົ້າໃນຂະບວນການສ້າງປະຊາຄົມອາຊຽນ. ໃນຂອບເຂດການເຄື່ອນໄຫວເຮັດວຽກຢູ່ຄະນະປະຕິບັດງານຮັກສາຄວາມສະຫງົບຊົ່ວຄາວສະຫະປະຊາຊາດ ຢູ່ເຂດຢູນິສຟາ ແຕ່ວັນທີ 4 ຫາວັນທີ 28 ກໍລະກົດ, ຄະນະປະຕິບັດງານກະຊວງປ້ອງກັນປະເທດຫວຽດນາມ ນຳໂດຍພັນເອກພິເສດ ຟາມ ເຕີນຟອງ ຮອງຫົວໜ້າກົມຮັກສາສັນຕິພາບຫວຽດນາມ ພ້ອມດ້ວຍຄະນະ ໄດ້ດຳເນີນການກວດກາວຽກງານທຸກດ້ານຂອງກຳລັງຮັກສາສັນຕິພາບຫວຽດນາມໃນບໍລິເວນ. ຈຸດສຸມຂອງການເຄື່ອນໄຫວແມ່ນກວດກາໜູນຊ່ວຍດ້ານເຕັກນິກ, ການບຳລຸງຮັກສາ ແລະ ສ້ອມແປງລົດ, ເຄື່ອງຈັກ ແລະ ອຸປະກອນຂອງກອງສ່ອງແສງເລກ 4 ພ້ອມທັງກວດກາການເຄື່ອນໄຫວສົມທົບແລກປ່ຽນວຽກງານຂອງກຳລັງໃນບໍລິເວນ. ນີ້ເປັນບັ້ນກວດກາອັນສຳຄັນເພື່ອຕີລາຄາຢ່າງແທ້ຈິງກຳລັງຄວາມສາມາດ ແລະ ວຽກງານກຽມພ້ອມສູ້ຮົບຂອງພະນັກງານພະລາກອນທັງໝົດ 184 ຄົນ, ສັງກັດກອງສ່ອງແສງເລກ 4, ໜ່ວຍປະຕິບັດງານກະຊວງປ້ອງກັນປະເທດ ແລະ ໜ່ວຍປະຕິບັດງານກະຊວງຕຳຫຼວດ ທີ່ພວມປະຕິບັດໜ້າທີ່ຢູ່ທີ່ນີ້. ສະຫຼຸບການກວດກາ, ພັນເອກພິເສດ ຟາມ ເຕີນຟອງ ເນັ້ນໜັກວ່າ ການໜູນຊ່ວຍດ້ານເຕັກນິກລົງເລິກນີ້ ບໍ່ພຽງແຕ່ຊ່ວຍໃຫ້ພາຫະນະອຸປະກອນຍາມໃດກໍຢູ່ໃນສະພາວະກຽມພ້ອມສູງສຸດເທົ່ານັ້ນ, ຫາກຍັງຊ່ວຍໃຫ້ນັກຮົບໜ່ວຍເບເລຊີຟາ ມີຄວາມໝັ້ນໃຈໃນການນຳໃຊ້ຍຸດທະພັນຢ່າງຊຳນິຊຳນານ, ສຳເລັດໜ້າທີ່ໃນເງື່ອນໄຂພູມິປະເທດທີ່ສັບສົນເປັນຢ່າງດີ, ຮັບປະກັນລະບົບຕ່ອງໂສ້ການສະໜອງພາລາທິການບໍ່ໃຫ້ຂາດວັກຂາດຕອນອີກດ້ວຍ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງພາກຂ່າວຕ່າງປະເທດໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການນຳສະເໜີຂ່າວກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.